ໄປປ້ອງກັນບົດ ດຽວນີ້ບົດກໍບໍ່ຖືກ ແລ້ວກໍຕອບກໍບໍ່ໄດ້ ໄປຕາມວາດໄດ້ ໄປ ກຳລັງຊິໄປລະ ປ້ອງກັນບົດທາງອອນລາຍເດີ ປີທຳອິດ ກຳລັງຍ່າງໄປເນາະ ອັນນີ້ກໍໄປຊັ້ນ 2 ອີກໜຶ່ງກໍຊິຮອດລະ ທິວທັດທຳມະຊາດ. ລ້າງເລີຍກ່ອນໄດ້ເນາະ. ຜູ້ສາວງາມໆ ມີແຕ່ຜູ້ສາວງາມໆ ອັນນັ້ນກໍຖ່າຍຮູບໄປຫຍັງ. ກິນເດີລູກເຂົ້າຈີ່ນະ. ບໍ່ກິນ ກິນບໍ່ລົງ. ກິນ ກິນແລ້ວມັກສັ່ນ ແບບຖ້າຢາກກິນເຂົ້າແລ້ວສັ່ນ. ນາງເພິ່ນຜູ້ທຳອິດ ຊີຣຽສມາກ ຄົນມາເບິ່ງ. ປ້ອງກັນບົດທາງອອນລາຍ ເບິ່ງຄົນ 11 ຜູ້ຖ່າຍຮູບກໍຖ່າຍ ຜູ້ອັນກົດດັນອ່ານກໍກົດດັນອ່ານ. ກົດດັນຢ່າງແຮງເນາະ ອ້າຍແສງ. Chiến lược marketing, mục tiêu của công ty là ổn định thị trường nội địa, đặc biệt là thị trường các vùng miền, phát triển các chi nhánh. ອັນນີ້ຜູ້ມາຊ່ວຍຕອບຄຳຖາມເນາະ Phần 1, tổng quan. 1.1, chức năng. 1.1, tổ chức bộ máy quản lý doanh nghiệp. 1.2, những nhân tố ảnh hưởng đến cơ cấu tổ chức bộ máy quản lý trong doanh nghiệp. 1.3, chức năng quản lý và vai trò của cơ cấu tổ chức bộ máy quản lý trong doanh nghiệp. 1.4, những yêu cầu đối với cơ cấu tổ chức bộ máy quản lý. ແລກປ່ຽນແລ້ວເນາະ ບັດນີ້ກໍ ຜູ້ສາວທີ່ ຍິນດີນຳເດີລູກ. ອ້າວ ເວົ້າໄດ້ໄໝ ຍິນດີນຳກູໄດ້ໄໝ? ແມ່ນຫຍັງ? ຍິນດີນຳກູໄດ້. ໂອ້ໂຫ ຖ່າຍວິດີໂອນະ. ຢາກ ເອີຍ ສາວ ສາວເຮັດງາມແທ້ ມາຫຍັງ ມາເຮັດຫຍັງເຮັດງາມແທ້? ໃຫ້ກຳລັງໃຈໃຜມາກໍບໍ່ທັນ. ອັນນີ້ກໍເປັນຜູ້ບ່າວ ເບື້ອງຫຼັງ ເບິ່ງເຂົາ ເຂົາມາຖ່າຍຮູບ. ເອີຍ ມືກ້ອງ ຊິໄປຖ່າຍຢູ່ນອກກໍບໍ່ໄດ້ເນາະ ຝົນຕົກ ຕາຍແລ້ວ. ເຮົາບໍ່ຖ່າຍຮູບແລ້ວ ຖ່າຍວິດີໂອ. ມື້ນີ້ຮູ້ສຶກແນວໃດມາປ້ອງກັນບົດ? ຄືວ່າກໍຕື່ນເຕັ້ນໜ້ອຍໜຶ່ງເນາະ ອ່ານໄປອ່ານມາກໍສຽງຄືວ່າຕິດຂັດຫອກ. ແມ່ນບໍ່? ອາຈານເຂົາຈະໄດ້ຖອດລຳໂພງແທ້ໆແຫຼະຕອນອ່ານ. ຮູ້ສຶກຕື່ນເຕັ້ນຫຼາຍ ຫຼາຍ 6 ປີທີ່ລໍຄອຍ ສຸດທ້າຍກໍມື້ນີ້ກໍຈົບແລ້ວເນາະ ມື້ນີ້. ຍິນດີ ຍິນດີນຳເດີ ໄດ້ຄະແນນເທົ່າໃດ? ໄດ້ 8.7 ຄ່ະ. ອຸ້ຍ ໄດ້ຫຼາຍແທ້ ຍິນດີນຳເດີ. ໂອ້ຍ ບໍ່ຫຼາຍ 8. ໂອ້ຍ ສະບາຍດີ. ແນວໃດ ໝູ່ຈົບມື້ນີ້? ຮູ້ສຶກວ່າ ຮູ້ສຶກຫຍັງ? ກູຍັງບໍ່ຈົບ. ຂໍສຳພາດແດ່ ຮູ້ສຶກແນວໃດດຽວນີ້ນະ? ຊື່ນ້ອຍ ເພງຈັງໄຟ ຊື່ ແລ້ວແນວໃດ ເຈົ້າໄດ້ບ່າວເວກແລ້ວຫວາ? ຍັງບໍ່ໄດ້ເທື່ອ ບ່າວເວກຫາຍ. ແມ່ນບໍ່? ຕື່ນເຕັ້ນບໍ່ດຽວນີ້ນະ? ຮູ້ສຶກແນວໃດ? ຕື່ນເຕັ້ນຫຼາຍ.